າມາຫາໜໍ່ໄມ້ທຸກຄົນ ວ່າເບິ່ງຂຶ້ນຫ່ຽວໝົດແລ້ວນະ. ຍອດໃຫຍ່ໆເດ້. ເຂົ້າດົງກ່ອນບາດນີ້. ຍອດໃຫຍ່ໆເລີຍ. ມີສາມຍອດ. ຍຸງ ຍຸງ. ໝົດ ໝົດ ໝົດ. ທັງມົດ ທັງຍຸງ ທັງຫີນ. ສຸພາກັນມາດອກເດີ ເພື່ອຊິໄດ້ໜໍ່ໄມ້ຍອດໜຶ່ງກໍບໍ່ໄດ້ງ່າຍເດ້ພີ່ນ້ອງ. ຍຸງ ຍຸງ ມີມາກໍຢ່າ ພາກັນຊື້ໂລດ 20 ພັນນະ ຊ່ຳຊິແກງ ຊື້ຂ້ອຍໂລດ. ວ້າ ອັນນີ້ກໍບັກໃຫຍ່. ໂອ້ ຄັນເຈົ້າມີຢ້ານຫີນຢ້ານຍຸງກັດເສີ ມາຫາເອົາ. ຂ້ອຍວ່າມີມາຢ່າຍຸງກັດ ທັງຫີນທັງຍຸງ ແຕ່ວ່າຂ້ອຍພັດເປັນແນວເລີຈັ່ງມາ ມັນມາເດ້ ມາຍ້ອນຄວາມຈຳເປັນ ພີ່ນ້ອງເອີຍ ຄວາມທຸກຄວາມຍາກນີ້ລະ ທຸກຍາກປາກໝອງ ຫາກິນບໍ່ກຸ້ມປາກກຸ້ມທ້ອງເລີຍ. ໄປທາງໃດບາດນີ້ ຮົກແທ້. ແມ່ນພໍແກງແລ້ວບໍ່ນີ້? ກໍຍັງ. ພໍໄປ ເມືອແກງບາດນີ້ນະ ນີ້ເອົາຫຼາຍດອກ ຂ້ອຍເມື່ອຍແລ້ວ ຍຸງ ຍຸງນີ້ ອ້າຍ ທັງຫີດທັງຍຸງ. ເຫັນເຂົາເຈົ້າຫິ້ວຫາບເລາະຂາຍນະ ຖົງ 5000 10000 ຊິເຈົ້າຢ່າວ່າມັນແພງນະເດີ ຊື້ໂລດ ຊື້ຊ່ອຍເຂົາໂລດ ເພື່ອລະໄດ້ມານຳຍອດໜຶ່ງກໍບໍ່ແມ່ນງ່າຍໆເດ້ ຈັກຫີດຈັກຍຸງ. ເພິ່ນເວົ້າວ່າມາຫາໜໍ່ໄມ້ນະມັນງ່າຍນະ ເບາະມາງ່າຍບໍ່? ມັນບໍ່ໄດ້ງ່າຍເດ້. ແຕ່ນີ້ແຫຼະ ທະມັນມີຫຼາຍ ມັນຄືແຕ່ເກົ່ານີ້ຊິ ໂອ້ຍ ມີຈະທະຈະຍຸງ ຍຸບຢູ່ ເພີແດ່ມີຈັກທະນະ ໂຕທະໂຕນ້ອຍໆນະ ຄືປີງນີ້ລະ ມັນຈັບເຮົາເລີຍ ເຮົາມີຫູເມີຊ້ຳມັນຈັບ ຄັນ ຄັນເດ້ ເລືອດເຮົາອອກກະບໍ່ແຫ້ງລະ ຢຸດ ມີຢຸດງ່າຍ. ເພິ່ນເວົ້າວ່າຢູ່ບ້ານນອກບ້ານນາລະສະດວກສະບາຍ ຊິເຈົ້າຢ່າເຊື່ອເດີ ມີຈັກຫີດ ມີຈັກຍຸງ ເພິ່ນວ່າແບບວ່າມັນເລີະມີໄດ້ເນາະ ຄັນເລີະໄດ້ກໍຈະຢູ່ໃນເມືອງພຸ້ນແຫຼະ ແຕ່ວ່າຄວາມທຸກຄວາມຍາກນີ້ແຫຼະ. ເບິ່ງ ສະບາຍຊິເລີຍ. ໂອ້ ໄດ້ໜໍ່ໄມ້ກິນມາກໍມີແມ່ນຂອງງ່າຍ. ໂອ້ຍ ຍຸງ. ເອົາໃໝ່ກະພໍແລ້ວ ຊ່ຳນີ້ກະພໍແກງແລ້ວ ເມືອບາດນີ້. ເອົາ ຊ່ຳນີ້ກ່ອນ ເມືອ ພາກັນເມືອແກງ ກິນແກງໜໍ່ໄມ້ເດີ.